ໃນວັນທີ 25 ມິຖຸນາ 2026 ສະຖາບັນຄົ້ນຄວ້າກະສິກຳ, ປ່າໄມ້ ແລະ ພັດທະນາຊົນນະບົດ ນາຟຣີ ໄດ້ຈັດກອງປະຊຸມຄະນະຮັບຜິດຊອບປັບປຸງແຜນງານຊີວະນານາພັນກະສິກຳແຫ່ງຊາດຄັ້ງທີ 3 NABP 3 ຂຶ້ນ ຢູ່ທີ່ສະໂມສອນຂອງຕົນ, ໃຫ້ກຽດເປັນປະທານຮ່ວມໂດຍທ່ານປະລິນຍາເອກ ເພັດມະນີແສງ ຊ້າງໄຊຍະສານ ຫົວໜ້າສະຖາບັນຄົ້ນຄວ້າກະສິກຳ, ປ່າໄມ້ ແລະ ພັດທະນາຊົນນະບົດ ແລະ ທ່ານ ຈັນທະລາດ ປອງມາລາ ຜູ້ຊ່ວຍຜູ້ຕາງໜ້າອົງການອາຫານ ແລະ ການກະເສດແຫ່ງສະຫະປະຊາຊາດ FAO ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ມີບັນດາທ່ານໃນຄະນະຊີ້ນຳລວມ, ຄະນະກອງເລຂາ, ຕະຫຼອດຮອດແຂກມາຈາກບັນດາກົມ, ສະຖາບັນ, ມະຫາວິທະຍາໄລ, ອົງການຈັດຕັ້ງທາງສັງຄົມ ແລະ ອົງການຈັດຕັ້ງສາກົນທີ່ກ່ຽວຂ້ອງເຂົ້າຮ່ວມ. ໃນທີ່ປະຊຸມ, ທ່ານປະລິນຍາເອກ ເພັດມະນີແສງ ຊ້າງໄຊຍະສານ ໄດ້ກ່າວເປີດກອງປະຊຸມວ່າ, ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແມ່ນໜຶ່ງໃນປະເທດທີ່ມີຄວາມຫຼາກຫຼາຍທາງດ້ານຊີວະນານາພັນສູງທີ່ສຸດແຫ່ງໜຶ່ງຂອງໂລກ ແລະ ເປັນແຫຼ່ງກຳເນີດທີ່ສຳຄັນຂອງເຂົ້າ. ພວກເຮົາມີແນວພັນພືດດອກຫຼາຍກວ່າ 8,000 ຊະນິດ, ມີສັດປ່າ, ສັດນ້ຳ ແລະ ເຊື້ອເຫັດທີ່ອຸດົມສົມບູນ. ພ້ອມດຽວກັນນັ້ນ, ພູມປັນຍາທ້ອງຖິ່ນຂອງປະຊາຊົນບັນດາເຜົ່າ ໃນການນຳໃຊ້ຊີວະນານາພັນເຂົ້າໃນລະບົບກະສິກຳ ກໍເປັນມູນມໍລະດົກອັນລ້ຳຄ່າ ທີ່ເປັນພື້ນຖານອັນສຳຄັນໃນການຄ້ຳປະກັນສະບຽງອາຫານ, ການປັບປຸງຊີວິດການເປັນຢູ່ ແລະ ການພັດທະນາເສດຖະກິດສັງຄົມຂອງຊາດມາແຕ່ດົນນານ. ໃນໄລຍະ 10 ປີຜ່ານມາ 2015 ເຖິງ 2025 ພວກເຮົາໄດ້ນຳໃຊ້ແຜນງານຊີວະນານາພັນກະສິກຳແຫ່ງຊາດ ສະບັບທີ 2 ເປັນກົນໄກຫຼັກໃນການຜັນຂະຫຍາຍຍຸດທະສາດຊີວະນານາພັນ ແລະ ແຜນປະຕິບັດງານແຫ່ງຊາດ ເຂົ້າໃນຂະແໜງການກະສິກຳ, ໂດຍແນໃສ່ສາມເປົ້າໝາຍຫຼັກຄື ການຮັບປະກັນຄວາມໝັ້ນຄົງທາງດ້ານສະບຽງອາຫານ, ການຫຼຸດຜ່ອນຄວາມທຸກຍາກ ແລະ ການສ້າງຄວາມເຂັ້ມແຂງໃນການຄຸ້ມຄອງຊັບພະຍາກອນທຳມະຊາດແບບຍືນຍົງ. ຜ່ານການຈັດຕັ້ງປະຕິບັດ, ພວກເຮົາສາມາດຍາດມາໄດ້ຜົນສຳເລັດຫຼາຍດ້ານ, ບໍ່ວ່າຈະເປັນການສ້າງສະພາບແວດລ້ອມທາງດ້ານນະໂຍບາຍ, ການຍົກລະດັບຄວາມອາດສາມາດ ແລະ ການຄຸ້ມຄອງອະນຸລັກພັນພືດພັນສັດ. ແຕ່ເຖິງຢ່າງໃດກໍຕາມ, ຈາກບົດຮຽນທີ່ຖອດຖອນໄດ້, ພວກເຮົາກໍຍັງພົບເຫັນສິ່ງທ້າທາຍບາງປະການ, ໂດຍສະເພາະການເຮັດວຽກທີ່ຍັງຂາດການເຊື່ອມໂຍງລະຫວ່າງຂະແໜງການຍ່ອຍ, ກົນໄກການປະສານງານທີ່ຍັງບໍ່ທັນກົມກຽວ ແລະ ການເພິ່ງພາແຫຼ່ງທຶນຊ່ວຍເຫຼືອລ້າຫຼາຍເກີນໄປ, ເຊິ່ງສົ່ງຜົນຕໍ່ຄວາມຍືນຍົງໃນໄລຍະຍາວ. ດ້ວຍເຫດນີ້, ກະຊວງກະສິກຳ ແລະ ສິ່ງແວດລ້ອມ ໂດຍໄດ້ຮັບການສະໜັບສະໜູນທາງດ້ານເຕັກນິກຈາກອົງການ FAO ພາຍໃຕ້ໂຄງການ ຈຶ່ງໄດ້ຮ່ວມກັນດຳເນີນການວິເຄາະນະໂຍບາຍ ແລະ ປະເມີນການຈັດຕັ້ງປະຕິບັດ NABP 2 ຄືນໃໝ່. ກອງປະຊຸມໃນຄັ້ງນີ້ ຈຸດປະສົງຫຼັກສາມປະການຄື ປະການທີ 1 ແມ່ນການປະກາດການແຕ່ງຕັ້ງ ແລະ ແນະນຳບົດບາດໜ້າທີ່ຂອງຄະນະຮັບຜິດຊອບປັບປຸງແຜນງານຊີວະນານາພັນກະສິກຳແຫ່ງຊາດ ສະບັບທີ 3 2026 ເຖິງ 2030 ຢ່າງເປັນທາງການ, ອີງຕາມຂໍ້ຕົກລົງຂອງລັດຖະມົນຕີ ສະບັບເລກທີ 2436/ກສ ເຊິ່ງປະກອບມີຄະນະຊີ້ນຳລວມ ແລະ ກອງເລຂາ ທີ່ມາຈາກຫຼາຍພາກສ່ວນ ເພື່ອຮັບປະກັນການມີສ່ວນຮ່ວມ ແລະ ທັບມ້າງກຳແພງການເຮັດວຽກແບບແຍກສ່ວນ. ປະການທີ 2 ແມ່ນເພື່ອຮັບຟັງການລາຍງານຄວາມຄືບໜ້າຂອງໂຄງການ ນັບຕັ້ງແຕ່ກອງປະຊຸມ Kick Off ໃນທ້າຍປີ 2025 ເປັນຕົ້ນມາ. ປະການທີ 3 ແມ່ນເພື່ອຮັບຟັງການລາຍງານຜົນການປະເມີນເບື້ອງຕົ້ນຂອງ NABP 2. ພ້ອມດຽວກັນນັ້ນ, ຍັງໄດ້ຮ່ວມກັນປຶກສາຫາລື, ຖອດຖອນບົດຮຽນ ແລະ ລະດົມແນວຄວາມຄິດ ເພື່ອນຳໄປປັບປຸງບົດລາຍງານການປະເມີນຜົນດັ່ງກ່າວໃຫ້ມີຄວາມຄົບຖ້ວນສົມບູນຍິ່ງຂຶ້ນ. ຜົນໄດ້ຮັບ ແລະ ຂໍ້ສະເໜີແນະຈາກກອງປະຊຸມຄັ້ງນີ້ ຈະເປັນພື້ນຖານອັນສຳຄັນໃນການກຳນົດໂຄງຮ່າງແນວຄວາມຄິດ ສຳລັບການສ້າງຮ່າງແຜນ NABP ສະບັບທີ 3 2026 ເຖິງ 2030 ໃຫ້ສອດຄ່ອງກັບຍຸດທະສາດການພັດທະນາກະສິກຳ, ສິ່ງແວດລ້ອມ ແລະ ແຜນປະຕິບັດງານຊີວະນານາພັນແຫ່ງຊາດຢ່າງແທ້ຈິງ.